ເປັນການເດີນທາງໄປຫາພີ່ນ້ອງເຜົ່າຕອງເຫຼືອງ ກໍຄືໄດ້ຍິນຂ່າວວ່າສາວຕິກຊິເອົາບຸນຫຼອດໃຫ້ເນາະ ລອງເບິ່ງວ່າໃຫ້ມາຢູ່ນຳບໍ່ເນາະ. ບ່າວກິດແກ້ວຊິໄປຖາມດີໆເບິ່ງກ່ອນເນາະ ຖ້າສາວຕິກໃຫ້ກໍຍິນດີເນາະ ເພາະວ່າຈະໄດ້ເອົາມາເຂົ້າໂຮງຮຽນຢູ່ພີ້ ເຂົ້າໂຮງຮຽນແລ້ວກໍດີແຫຼະ. ຖ້າລາວຍອມປະລູກມາ ບ່າວກິດແກ້ວກໍຊິເອົາມາເຂົ້າໂຮງຮຽນ ອາດຈະດີເດ້ເນາະ. ກໍຖ້າວ່າສາວຕິກປ່ອຍໃຫ້ລູກມາ ກໍຖ້າບໍ່ໃຫ້ມາເທື່ອ ກໍຊິພະຍາຍາມຄ່ອຍໆອ້ອຍເອົາເນາະ ເວົ້າເຫດເວົ້າຜົນໃຫ້ລາວຟັງວ່າ ເອົາລູກມາເຂົ້າໂຮງຮຽນແລ້ວມັນຊິໄດ້ດີແນວໃດ. ອັນໜຶ່ງກໍລາວກໍຊິໄດ້ເຮັດວຽກແດ່ເນາະ ບ່າວແກ້ວກໍຊິພະຍາຍາມໄປເວົ້າໄປໃຫ້ລາວເຂົ້າໃຈ ແລ້ວກໍຊິໄດ້ເອົາບຸນຫຼອດມາເຂົ້າໂຮງຮຽນຢູ່ທີ່ໄຊຍະບູລີນີ້ ແຕ່ໄກເດ້. ກໍເອົາມາແລ້ວກໍທິດໃດທີ່ບ່າວກິດແກ້ວໄປ ກໍຊິເອົາໄປຫາສາວຕິກນຳເນາະ. ນີ້ກໍລອງເບິ່ງກ່ອນເນາະ ວ່າຊິໄດ້ຜົນຫຼືບໍ່ ອັນນີ້ບ່າວແກ້ວກໍບໍ່ແນ່ໃຈ. ໄດ້ຍິນແຕ່ລາວວ່າຢ້ານເວົ້າແຕ່ຫົວທີ ບັດໄປແທ້ໆ ຢ້ານຊິບໍ່ໃຫ້ເອົາມານະ. ຄັນເອົາມາກໍດີ ບ່າວແກ້ວກໍພ້ອມທີ່ຈະອຸປະຖຳບຸນຫຼອດເນາະ ບຸນຫຼອດໄດ້ເຂົ້າໂຮງຮຽນເນາະ. ອັນນີ້ເຮົາກໍຄວາມຕັ້ງໃຈຂອງເຮົາໄວ້ຢູ່ແລ້ວເນາະ. ດຽວເຮົາຈະເດີນທາງກັນຕໍ່. ສະບາຍດີບັນດາທ່ານ ສະບາຍດີທຸກໆຄົນເນາະ. ມື້ນີ້ກະເດີນທາງໄປພ້ອມກັບບ່າວກິດແກ້ວເນາະ. ມື້ນີ້ເຮົາຈະເດີນທາງໄປຫາພີ່ນ້ອງເຜົ່າຕອງເຫຼືອງເນາະ. ນີ້ຄືຄລິບບັນຍາກາດລະຫວ່າງການເດີນທາງ ໄດ້ເດີນທາງໄປຫາເຂົາເຈົ້າ ພ້ອມກັບຈະໄປຮັບເອົາບຸນຫຼອດເນາະ ວ່າບຸນຫຼອດຈະມາຢູ່ນຳບໍ່ເນາະ. ເປັນຈັ່ງໃດເຮົາກະຄອຍຕິດຕາມຄລິບໄປນຳກັນເລີຍທຸກຄົນເນາະ. ດຽວນີ້ເຮົາກະເດີນທາງມາຮອດເມືອງພຽງແລ້ວເນາະ. ຕົງນີ້ເປັນເຂດທົ່ງພຽງໃຫຍ່ເນາະ. ເຮົາກະເອົາລົດຈັກມາຊ່ວງນີ້ເນາະ ມາຄົນດຽວເນາະ ຄືເກົ່າ. ຄ່ອຍມາ ອອກມາແຕ່ເຊົ້າພຸ້ນແຫຼະເນາະ. ຄລິບນີ້ກະສະຄຣິບຈະເດີນທາງໄປຫາພີ່ນ້ອງເຜົ່າຕອງເຫຼືອງເນາະ ຊິໄປຮັບເອົາບຸນຫຼອດ. ຕອນນີ້ເຮົາກໍມາຮອດເຄິ່ງທາງແລ້ວ ຢູ່ໄລຍະເມືອງພຽງເນາະ. ເຂດນີ້ເປັນເຂດທົ່ງນາໃຫຍ່. ໂອ້ ຈະໄປຮັບເອົາບຸນຫຼອດເນາະ ບໍ່ວ່າບຸນຫຼອດຊິມາບໍ່. ຕອນນີ້ເຂົາເຈົ້າກຳລັງໄປໄຮ່ໄປນາກັນນີ້ ເດີນທາງກັນມາຫັ້ນ. ຕອນນີ້ກຳລັງ 8 ໂມງຫຍັງ 7 ໂມງປາຍແລ້ວເນາະ. ເດັກເຄື່ອງ ຕ້ອງຂອບໃຈປ້າຫວີເນາະ ເດັກເຄື່ອງ ຂອງຢູ່ຂອງກິນໄວ້ໃຫ້ບຸນຫຼອດ. ກີ້ນີ້ກະເປົານີ້ຕົກ ນີ້ມາທາງຫຼັງພີ້ນະເນາະ ທາງຫຼັງແລ້ວຕົກ ຕົກລົງໄປນີ້ ໂອ້ ຂາດ ເພິ່ນກໍເລີຍວ່າມາເກັບເອົາ ເກັບເອົາແລ້ວກໍຊິເດີນທາງຕໍ່ບັດນີ້. ປ່ຽນແບບແຮນໃໝ່ ມັດທາງໜ້າ ເວລາຕົກມັນຈຶ່ງຊິຮູ້ເດ້ ເວລາຕົກນະມັນຈຶ່ງຊິຮູ້ປະທາງໜ້ານີ້ເອົາ. ມາລົດຄັນນີ້ນີ້ ໂອ້ ລົດຄູ່ໃຈ ກິນຕົ້ມໄດ້ຕົວນີ້ນະ. ຄລິບນີ້ກໍຕ້ອງຂອບບຸນຂອບຄຸນນຳປ້າຫວີຫຼາຍໆເນາະ ທີ່ໄດ້ຊ່ວຍສາວຕິກອີກຄັ້ງເນາະ ເດີນທາງ ຖືວ່າປ້າຫວີນີ້ກໍຊັບພອດໃນການເດີນທາງທຸກໆເທື່ອເລີຍ. ບ່າວບຸນແກ້ວກໍ ໂອ້ ດີໃຈລະ. ຕໍ່ໄປກໍຊິ ມື້ນີ້ກໍຊິໄປນອນຄ້າງຄືນນຳເຂົາເຈົ້າພຸ້ນແຫຼະເນາະ ແຕ່ວ່າຕ້ອງຂອບບຸນຂອບຄຸນນຳປ້າຫວີຫຼາຍໆ ທີ່ໄດ້ຊ່ອຍຊື້ນົມ ຊື້ຂອງຢູ່ຂອງກິນໃຫ້ສາວຕິກ ແລ້ວກໍມີຜູ້ໃຫຍ່ໃຈດີອີກຕື່ມເນາະ. ດຽວເຮົາໄປເບິ່ງຄລິບຕໍ່ໄປ ຄລິບນີ້ຈະເປັນການເດີນທາງໄປຫາພີ່ນ້ອງເຜົ່າຕອງເຫຼືອງ ກໍຄືໄດ້ຍິນຂ່າວວ່າສາວຕິກຊິເອົາບຸນຫຼອດໃຫ້ເນາະ ລອງເບິ່ງວ່າໃຫ້ມາຢູ່ນຳບໍ່ເນາະ. ບ່າວແກ້ວຊິໄປຖາມດີໆເບິ່ງກ່ອນເນາະ ຖ້າສາວຕິກໃຫ້ກໍຍິນດີເນາະ ເພາະວ່າຈະໄດ້ເອົາມາເຂົ້າໂຮງຮຽນຢູ່ພີ້ ເຂົ້າໂຮງຮຽນແລ້ວກໍດີແຫຼະ. ຖ້າລາວຍອມປະລູກມາ ບ່າວແກ້ວກໍຊິເອົາມາເຂົ້າໂຮງຮຽນ ອາດຈະດີເດ້ເນາະ. ຄັນຖ້າວ່າສາວຕິກປ່ອຍໃຫ້ລູກມາ ຄັນຖ້າບໍ່ໃຫ້ມາເທື່ອກໍຊິພະຍາຍາມຄ່ອຍໆອ້ອຍເອົາເນາະ ເວົ້າເຫດເວົ້າຜົນໃຫ້ລາວຟັງວ່າ ເອົາລູກມາເຂົ້າໂຮງຮຽນແລ້ວມັນຊິໄດ້ດີແນວໃດ. ອັນໜຶ່ງກໍລາວກໍຊິໄດ້ເຮັດວຽກແດ່ເນາະ ບ່າວແກ້ວກໍຊິພະຍາຍາມໄປເວົ້າໄປໃຫ້ລາວເຂົ້າໃຈ ແລ້ວກໍຊິໄດ້ເອົາບຸນຫຼອດມາເຂົ້າໂຮງຮຽນຢູ່ທີ່ໄຊຍະບູລີນີ້ ແຕ່ໄກເດ້. ກໍເອົາມາແລ້ວກໍທິດໃດທີ່ບ່າວແກ້ວໄປກໍຊິເອົາໄປຫາສາວຕິກນຳເນາະ. ນີ້ກໍລອງເບິ່ງກ່ອນເນາະວ່າຊິໄດ້ຜົນຫຼືບໍ່ ອັນນີ້ບ່າວແກ້ວກໍບໍ່ແນ່ໃຈ. ໄດ້ຍິນແຕ່ລາວວ່າຢ້ານເວົ້າແຕ່ຫົວທີ ບັດໄປແທ້ໆ ຢ້ານຊິບໍ່ໃຫ້ເອົາມານະ. ຄັນເອົາມາກໍດີ ບ່າວແກ້ວກໍພ້ອມທີ່ຈະອຸປະຖຳບຸນຫຼອດເນາະ ບຸນຫຼອດໄດ້ເຂົ້າໂຮງຮຽນເນາະ. ອັນນີ້ເຮົາກໍຄວາມຕັ້ງໃຈຂອງເຮົາໄວ້ຢູ່ແລ້ວເນາະ. ດຽວເຮົາຈະເດີນທາງກັນຕໍ່. ນີ້ສ່ຽວຂະໜາດເລີຍທຸກຄົນ. ແບບສວນແບບສ່ຽວ. ໝາກແຕງ ມາແວ່ບ້ານນ້ຳຍາດນີ້ໜຶ່ງ ຈະຂາຍໝາກນັດ ແລ້ວຂາຍໝາກແຕງເນາະ. ຊ່ວງລະດູນີ້ເປັນຊ່ວງລະດູໝາກນັດ ກະຊິຫຼາຍເດ້ ໝາກນັດກິນແຊບໆ. ບັນຍາກາດຕະຫຼາດນ້ອຍ ແວ່ແຄມທາງເນາະ ກ່ອນຈະໄປຮອດພີ່ນ້ອງ ແວ່ໄປນຳ. ຈະຂາຍໝາກນັດ ແຕ່ໝາກນັດຫຼາຍ. ເອົາ ໄປເຮົາທຸກຄົນເດີນທາງກັນຕໍ່. ຊື້ຊີ້ນໃຫ້ບຸນນຳກ່ອນ ຊີ້ນຊິກິນ ຊີ້ນຄວາຍ. ເບິ່ງອັນໃດໜ້າແຊບ. ເອົາທີ່ໄປເຮັດຊອຍນະ ຊອຍ ຊີ້ນສັ້ນ. ເອົາປົນກັນນີ້ ຂາຍແນວໃດກໍລະ? ບໍ່ 140,000 ປົນກັນ. ເອົາປົນກັນເບິດ ເອົາ 140,000 ຫັ້ນແຫຼະ. ເພຍກໍໄດ້ພ້ອມບໍ່? ເອົານັບກໍໄດ້ ຫຼືວ່າຕ່າງຫາກກໍໄດ້ 60,000. ເອົາຕ່າງຫາກເອົາ ຕ່າງຫາກເນາະ. ເປັນ 150,000 ເພຍຂໍ້ໜຶ່ງ. ເຄື່ອງໃນເອົາຄົບບໍ່? ຄົບ. ເອົາແຕ່ພວກນີ້ນີ້ ໃສ່ພວກນີ້. ປອດນີ້ນັ້ນນະ ນີ້ມັນຫຍັງ? ອັນນີ້ຕັບ. ບໍ່ ນີ້ນະ. ເອີ ປອດ ປອດແຕ່ບໍ່ເອົາ. 150,000. ຮີບກິນ. ເອົາສະຕຶມຂ້າງໜຶ່ງເດ້ ໄປຫ້ອຍເຂົ້າລົດ ຢ່າມັນຕົກ. ບໍ່ມີກະຕ່າໃສ່ນີ້. ເອີ ໄປ. ໄປເລີຍ. ທຸກຄົນ ເຮົາກໍມາຮອດ ເດີນທາງມາຮອດນີ້ແລ້ວເນາະ. ດຽວເຮົາຈະແວ່ຊື້ເຄື່ອງອີກຕື່ມຈຳນວນໜຶ່ງ ກໍຄືມີຜູ້ໃຫຍ່ໃຈບຸນອີກຕື່ມສອງທ່ານເນາະ ເພິ່ນກໍໄດ້ຝາກເງິນມາ 500 ບາດ ເພື່ອມາຊື້ຂອງກິນໃຫ້ພີ່ນ້ອງເຜົ່າຕອງເຫຼືອງ ແລ້ວກະມີອີກຕື່ມທ່ານໜຶ່ງເນາະ. ດຽວເຮົາໄປເບິ່ງຄລິບຕໍ່ໄປເນາະ ເພາະວ່າດຽວບ່າວແກ້ວຈະລົງຄລິບຕໍ່ໄປພຸ້ນເນາະ. ຄລິບນີ້ກໍຖືວ່າເປັນການສິ້ນສຸດການເດີນທາງມາຮອດພີ່ນ້ອງເຜົ່າຕອງເຫຼືອງເນາະ. ມາຊຸດນີ້ກໍວ່າຈະໄດ້ຮັບບຸນຫຼອດໄປຢູ່ນຳເນາະ ວ່າຈະໄດ້ກໍເບິ່ງຕົວຈິງເຖິງກ່ອນ ວ່າບຸນຫຼອດຊິໄປບໍ່ເນາະ ຫຼືວ່າທຸກຄົນຄິດເຫັນວ່າຈັ່ງໃດເນາະ ວ່າເຫັນດີໃຫ້ບ່າວກີແກ້ວເອົາບຸນຫຼອດໄປຫາພີ່ນ້ອງ ໄປເຂົ້າໂຮງຮຽນເນາະ ເຂົ້າໂຮງຮຽນເບິ່ງ. ຄັນຖ້າສາວຕິກໃຫ້ໄປກໍດີ ຖ້າບໍ່ໃຫ້ໄປກໍເບິ່ງຕົວຈິງເນາະ ວ່າຊິຈອບລາວໄດ້ບໍ່. ຄັນຖ້າໄປກໍຖືວ່າເປັນອະນາຄົດຂອງບຸນຫຼອດແຫຼະເນາະ ຖ້າບໍ່ໄດ້ໄປກໍຊິພະຍາຍາມເບິ່ງຕື່ມວ່າຊິເປັນແນວໃດເນາະ. ດຽວລໍລຸ້ນໃນຄລິບຕໍ່ໄປເນາະ ລຸ້ນເບິ່ງເນາະ ເພາະວ່າບ່າວແກ້ວກໍອາດຈະມານອນນີ້ ແລ້ວກໍຊິເບິ່ງວ່າມາຈອບເບິ່ງ ຊິຮອດຊຸມື້ຊິກັບຊິໄດ້ບໍ່. ຄັນຖ້າວ່າໄດ້ໄປກໍດີເນາະ ຊິໄດ້ບຸນຫຼອດ ຈະໄດ້ມີອະນາຄົດທີ່ດີຂຶ້ນເນາະ. ທຸກຄົນ ຖືວ່າຄລິບນີ້ກໍເປັນການເດີນທາງໄລຍະສັ້ນໆເນາະ ເຮົາກໍຊິລາກັນໄປເນາະ. ດຽວເຮົາກໍຊິຊື້ເຄື່ອງຂອງຈຳນວນໜຶ່ງ ເພື່ອວ່າມີຜູ້ໃຫຍ່ໃຈບຸນອີກຕື່ມສອງທ່ານເນາະ ເພິ່ນກໍໄດ້ໃຫ້ບ່າວກີແກ້ວເປັນສະພານບຸນ ເພື່ອມາຊື້ເຄື່ອງໃຫ້ເຂົາເຈົ້າ ພີ່ນ້ອງເຜົ່າຕອງເຫຼືອງເນາະ. ແລ້ວກໍມີເຊີໄພຂອງບ່າວສົງກັບບ່າວເຟືອງເດ້ເນາະ ເພິ່ນກໍໄດ້ຝາກນ້ຳຈິດນ້ຳໃຈມາໃຫ້ບ່າວສົງກັບບ່າວເຟືອງ ແລ້ວກໍມີຢູ່ທາງ ມີອ້າຍຮັກຜູ້ໜຶ່ງເນາະ ເພິ່ນກະຊື່ ອ້າຍສົມປອງກັບເອື້ອຍແອນນີເນາະ ທີ່ວ່າເພິ່ນຢູ່ອາເມລິກາເນາະ ເພິ່ນກະໄດ້ຝາກວັດຖຸປັດໄຈມາໃຫ້ບ່າວກີແກ້ວໄປຊື້ເຂົ້າໃຫ້ເຂົາເຈົ້າ ຊື້ຫຍັງເນາະ. ດຽວບ່າວກີແກ້ວກໍອອກຈະໄປຊື້ກ່ອນເນາະ ແລ້ວກະລໍຄລິບຕໍ່ໄປເນາະທຸກຄົນເນາະ. ສຳລັບຄລິບນີ້ບ່າວກີແກ້ວຈະຂໍລາໄປກ່ອນເນາະ. ຄລິບເດີນທາງຄັ້ງນີ້ກະປາສະຈາກບໍ່ໄດ້ກໍຄືເອື້ອຍວີ ເພິ່ນກໍໄດ້ສະໜັບສະໜູນໃນການເດີນທາງ ແລ້ວກໍຊື້ເຄື່ອງໃຫ້ບຸນຫຼອດເນາະ ຊື້ນົມ ຊື້ເຂົ້າໜົມເຂົ້າຕົ້ມໃຫ້ສາວຕິກເນາະ. ຂໍຂອບບຸນຂອບຄຸນນຳປ້າວີ ແລ້ວກໍທຸກໆທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ສຳລັບຄລິບນີ້ບ່າວກີແກ້ວກໍຈະລາໄປກ່ອນເນາະ ເພາະວ່າຈະໄດ້ໄປຊື້ເຂົ້າເຄື່ອງໃຫ້ເຂົາເຈົ້າເນາະ. ຕ້ອງຂອບບຸນຂອບຄຸນນຳປ້າວີອີກຄັ້ງເນາະ ເພາະວ່າປ້າວີເພິ່ນກໍບໍ່ຖິ້ມບໍ່ປະຈັກເທື່ອເນາະ. ເພິ່ນກໍໄດ້ສົ່ງຍື່ນມາໃຫ້ບ່າວແກ້ວຕະຫຼອດເນາະ. ທາງນີ້ເຄື່ອງກໍໄດ້ຊື້ລະ ລົດລະຈອດຢູ່ນີ້ ຕຽມໄປຊື້ເຄື່ອງອີກຕໍ່ໄປ. ທຸກຄົນ ລາກັນໄປ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ສະບາຍດີ.